ສະບາຍດີເບິດຄູ່ຄົນເນາະ ພໍ່ແມ່ພີ່ນ້ອງປ້ອງປາຍ ຜູ້ໃດວ່າງໆເນາະ ພົບກັບຂ້ອຍ ມາພົບກັບຂ້ອຍເນາະ. ອັນນີ້ຕຶງເນາະ ຊື່ຕຶງພາເຮັດ. ມື້ນີ້ຊິມາຣີວິວເຮັດສວນເນາະ ປູກໄວ້ປູກຜັກຢູ່ຂ້າງຫ້ອງນີ້ນະ ມັນຈະງ່າຍບໍ່ສະດວກ ໃຫ້ມັນສະດວກສະບາຍເນາະ. ປູກຜັກບົ່ວ ຫອມປ້ອມ ຫອມດອກ ຫອມລາບນີ້ແຫຼະ ຫອມຜອກ ຫອມແພ້ວ ຜັກເປ ໄວ້ເຮັດກິນເນາະ ງ່າຍເກັບເອົາ ປະຢັດງົບ ບໍ່ໄປຊື້ເຂົາ ເຮົາກໍປູກໂດຍວິທີທຳມະຊາດເນາະ. ໃຜເຂົ້າມາແລ້ວ ເບິ່ງຄລິບນີ້ແລ້ວ ກໍຝາກກົດໄລ້ ກົດແຊ ກົດຕິດຕາມໃຫ້ແດ່ເດີ. ມັນຜິດພາດປະການໃດກໍຂໍໂທດຂໍອະໄພນຳ. ຝາກຄອມເມັນມາແດ່ເນາະ ຊິປັບປຸງ ເຮັດຄລິບໃໝ່ນະ ຫາກະເຮັດ ຫາກະຮຽນເຮັດ. ອັນນີ້ຄລິບແລກ ສ່ຳວ່າ ວ່າຊັ້ນເຖາະ. ໄປເບິ່ງເນາະ ອັນນີ້ສະຖານທີ່ທີ່ເຮົາຈະເຮັດເນາະ ສວນເດ້ນີ້ເດ້ ສວນນີ້ເດ້ ກຳລັງຊິຂຸດເສົາ ເສົາຮົ້ວ. ຊິປະມານນີ້ເນາະ ເຮົາມາຂຸດຫຼັກເລີຍບັດນີ້ ເຮັດຫຼັກຮົ້ວກັນແບະກ່ອນເນາະ. ນີ້ ຖ່າຍຄົນດຽວ ບໍ່ມີຜູ້ຈັບກ້ອງໃຫ້ເລີຍ. ບໍ່ມີສຽມອີກເນາະ ໃຊ້ມີດເຮັດສຽມກໍໄດ້. ຕອນນີ້ກຳລັງເລີ່ມຮ້ອນແລ້ວເນາະ ເສື້ອແຂນຍາວກໍບໍ່ໃສ່ ເສື້ອແຂນຍາວກໍບໍ່ໃສ່ເນາະ ທົນແດດ ໂຄວິດມັນຢ້ານຮ້ອນ ສູ້ມັນໄດ້ເນາະ ສ່ຳນີ້ນະ. ມັນໃສ່ນີ້ແຮງຮ້ອນຕື່ມເວີຍ. ນີ້ ໄປຫາເສື້ອແຂນຍາວໃສ່ກ່ອນ ບໍ່ໄຫວ ແດດແຮງ ຢ້ານດຳ ແຕ່ຄົນກໍດຳຢູ່ແລ້ວ ຫາກຍັງຢ້ານ. ໂອ້ຍ ຮ້ອນ ເອົາເສື້ອແຂນຍາວເດີ ເອົາເສື້ອແຂນຍາວກ່ອນ ຮ້ອນແຮງ. ບໍ່ໄຫວແລ້ວ ມັນຮ້ອນ ຕອນນີ້ຮ້ອນເດ້ ນີ້ ໃສ່ໄຟກ່ອນ. ເສື້ອແຂນຍາວກໍບໍ່ເຫັນ ໃຜເອົາໄປ. ກໍຊິປະມານນີ້ເນາະ. ມັນຄືແໜ້ນຈັ່ງຊີ້ວະ. ນີ້ ເສື້ອກະໄປດີແທ້. ນີ້ ເອົາຫຍັງວະ ກູຖືຫຍັງມາ ຮະ? ເສຍດາຍກ່ອນ ຮ້ອນ. ນ້ຳເຂົາກໍບໍ່ມາສົ່ງອີກ ນ້ຳດຽວນີ້ ນ້ຳເບິດ. ໃສ່ນ້ຳກ່ອນ. ໂອ້ ລືມປິດໄຟ ໄຟສວຍສັດ. ນີ້ນ້ຳລົງກ່ອນ. ວັນຫຍັງວະ ບໍ່ມາສົ່ງງານ ເຮັດວຽກຕໍ່. ອ້າວ ຕົກຊ້ຳ. ບໍ່ເຫັນວະ ເຫັນຢູ່ເນາະ. ປະມານນີ້ດີ. ນີ້ເລີຍ ໄປຢູ່ໃກ້ ກູຊ່ວຍດຽວ.